ເຂື່ອນໄຟຟ້ານ້ຳຄານ 2 3 ໄດ້ເປີດປະຕູລະບາຍນ້ຳລົ້ນ ຫຼື ສະປິວເວ ເພື່ອບໍລິຫານຈັດການນ້ຳໃນອ່າງຂອງເຂື່ອນໄຟຟ້ານ້ຳຄານ 2 3 ນັບແຕ່ວັນທີ 6 ສິງຫາ ປີ 2024 ເປັນຕົ້ນມາ. ເຂື່ອນໄຟຟ້ານ້ຳຄານ 2 ໄດ້ໄຂປະຕູນ້ຳລົ້ນ ເພື່ອເປັນການຫຼຸດຄວາມສ່ຽງທີ່ຈະມີຜົນກະທົບຕໍ່ໂຄງສ້າງຂອງເຂື່ອນ ແລະ ຫຼຸດຄວາມສ່ຽງທີ່ຈະສົ່ງຜົນກະທົບຕໍ່ປະຊາຊົນທີ່ອາໄສຢູ່ກ້ອງເຂື່ອນ. ມື້ນີ້ເຮົາຂໍແນະນຳທ່ານໃຫ້ຮູ້ຈັກກັບຂະບວນການ, ຂັ້ນຕອນໃນການໄຂປະຕູນ້ຳລົ້ນຂອງເຂື່ອນໄຟຟ້ານ້ຳຄານ 2. ເຂື່ອນໄຟຟ້ານ້ຳຄານ 2 ນີ້ກໍແມ່ນຕັ້ງຢູ່ໃນສາຍນ້ຳຄານເນາະ, ຕັ້ງຢູ່ເໜືອຂອງເຂື່ອນໄຟຟ້ານ້ຳຄານ 3 ທີ່ມີຄວາມຫ່າງກັນຢູ່ປະມານ 48 ກິໂລແມັດ. ທີ່ຈິງແລ້ວປະລິມານນ້ຳກໍແມ່ນຫາກໍເລີ່ມໄດ້ມາຢູ່ໃນທ້າຍເດືອນກໍລະກົດເນາະ ປີ 2024 ນີ້ ທີ່ວ່າມີພາຍຸຫົວໜຶ່ງເຂົ້າຜ່ານປະເທດຫວຽດນາມ ແລ້ວກະອອກມາສູ່ແຂວງຫົວພັນຫັ້ນ ຜ່ານແຂວງຊຽງຂວາງ ຢູ່ໃນລະຫວ່າງວັນທີ 21 ຫາ 24 ນັ້ນ. ສະນັ້ນກໍເລີຍເລີ່ມມີປະລິມານນ້ຳທີ່ໄຫຼອອກມາຈາກສາຍນ້ຳສົບຄາວຂອງແຂວງຊຽງຂວາງຫັ້ນເນາະ ແລະ ຕໍ່ມາມາສູ່ວັນທີ 31 ຫາວັນທີ 4 ເດືອນສິງຫານີ້ ກໍເລີຍມີພາຍຸ ຫຼືວ່າມີລົມມໍລະສຸມເນາະ ເຂົ້າມາພັດຜ່ານຢູ່ເຂດພາກເໜືອຂອງປະເທດລາວ ເຂດແຂວງພາກເໜືອນີ້. ສະນັ້ນແລ້ວກໍເລີຍໄດ້ນ້ຳເພີ່ມ ເຂື່ອນໄຟຟ້ານ້ຳຄານ 2 3 ເຮົາກໍໄດ້ເພີ່ມກຳລັງການຜະລິດຂຶ້ນ ໂດຍສະເພາະຄືເຂື່ອນນ້ຳຄານ 2 ນີ້ເນາະ ປັດຈຸບັນນີ້ກໍໄດ້ແລ່ນເຕັມກຳລັງ 130 ເມກາວັດ. ສະນັ້ນແລ້ວ ໃນເມື່ອນັ້ນເຮົາກໍໄດ້ມີການວາງແຜນເພື່ອກະກຽມລະບາຍນ້ຳເນາະ ອີງໃສ່ວ່າລະດັບນ້ຳເຮົານີ້ມີການເພີ່ມຂຶ້ນເກືອບເຖິງລະດັບນ້ຳ fully supply ລະ. ທີ່ເຮົາໄດ້ລະບາຍປັດຈຸບັນນີ້ແມ່ນເຮົາເປີດຢູ່ສີ່ບານ ບານໜຶ່ງ 10 ເຊັນເນາະ ຖືວ່າປະລິມານນ້ຳທີ່ຜ່ານນີ້ປະມານ 60.7 ແມັດກ້ອນຕໍ່ວິນາທີເຈົ້າ. ແລະ ເວົ້າເລື່ອງບໍລິມາດນ້ຳທີ່ລະບາຍອອກທັງໝົດ ບວກໃສ່ກັບນ້ຳຜ່ານກົງຫັນທີ່ເຮົາແລ່ນຢູ່ 30 ເມກ ປັດຈຸບັນນີ້ກໍເກືອບເຂົ້າຢູ່ 300,000 ແມັດກ້ອນຕໍ່ຊົ່ວໂມງ ທີ່ອອກສູ່ອ່າງໄຟຟ້ານ້ຳຄານ 3. ທັງວ່າເລື່ອງຄວາມຈຳເປັນເນາະ ແລ້ວເຮົາກໍມາບວກໃສ່ທາງດ້ານຫຼັກການແດ່ ອີງໃສ່ຂໍ້ມູນໃນຊຸມປີຜ່ານມາ ແລ້ວກໍອີງໃສ່ລະດັບນ້ຳຕົວຈິງໃນປັດຈຸບັນນີ້ ທີ່ມັນຊິຂຶ້ນເຖິງລະດັບນ້ຳເຕັມອ່າງຫັ້ນລະ 475 MASL ຫັ້ນ. ສະນັ້ນແລ້ວເຮົາຈຶ່ງມີຄວາມຈຳເປັນວ່າໄດ້ລະບາຍນ້ຳອອກຊ່ວຍ ໜຶ່ງກໍແມ່ນເພື່ອຫຼຸດຜ່ອນແຮງກະທົບຂອງນ້ຳໃສ່ກັບຕົວເຂື່ອນເຮົາຫັ້ນແດ່ເນາະ ເວລານ້ຳມາສູງ. ສອງມາກໍເປັນການເພື່ອລະບາຍນ້ຳອອກໃສ່ອ່າງນ້ຳຄານ 3 ນີ້ຊ່ວຍໃນຊ່ວງໄລຍະນີ້ເນາະ. ກ່ອນຊິມີການລະບາຍນ້ຳ ພວກເຮົາກໍໄດ້ເຮັດຕາມຂັ້ນຕອນຢູ່ໃນສາມສີ່ເງື່ອນໄຂ. ໜຶ່ງກໍເລີ່ມຕັ້ງແຕ່ມີການເຮັດລາຍງານ ແລ້ວກໍເຮັດໃບສະເໜີ ທັດຕິດຂຶ້ນເມືອຫາທາງສຳນັກງານໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນນັ້ນ. ຫຼັງຈາກນັ້ນເພິ່ນກໍໄດ້ນຳສະເໜີຕໍ່ທາງກົມຄຸ້ມຄອງຄວາມປອດໄພພະລັງງານ. ໃນເມື່ອກົມຄຸ້ມຄອງຄວາມປອດໄພເພິ່ນຮັບຊາບແລ້ວ ເພິ່ນກໍເຫັນດີເນາະ ເຮັດໃບແຈ້ງຕອບຄືນມາຫາທາງບໍລິສັດເຮົາ ແລ້ວກໍສົ່ງລົງຫາເຂື່ອນ. ເຂື່ອນເຮົາກໍໄດ້ເລີ່ມເນາະ ເຮັດປະຊາສຳພັນຫາທາງເມືອງ ທາງແຂວງ ທາງບ້ານ ສົ່ງທັງພາກເອກະສານພ້ອມ ແລ້ວກໍທັງປະຊາສຳພັນທາງກຸ່ມ WhatsApp ເນາະ ກັບຄະນະບ້ານຕ່າງໆ. ອັນນີ້ທາງເຂື່ອນຂອງເຮົາກໍໄດ້ມີຄວາມພ້ອມ ແລ້ວກໍໄດ້ຈັດຕັ້ງປະຕິບັດຜ່ານມາ. ຂ້າພະເຈົ້າໃນນາມໃນການເຂື່ອນໄຟຟ້ານ້ຳຄານ 2 3 ກໍຂໍຊີ້ແຈງເພີ່ມເຕີມອີກເນາະ ໃນການລະບາຍນ້ຳຄັ້ງນີ້ນັ້ນ ກໍບໍ່ແມ່ນເປັນການລະບາຍຢູ່ໃນພາວະສຸກເສີນອີ່ສັງຕ່າງໆເນາະ ກໍເປັນເພື່ອເປັນການລະບາຍນ້ຳ ເພື່ອເປັນການບໍລິຫານຈັດການນ້ຳ ໜຶ່ງ ສອງ ກໍແມ່ນເພື່ອຮອງຮັບ ຫຼືວ່າເພື່ອຫຼຸດຜ່ອນແຮງກະທົບຂອງນ້ຳໃສ່ກັບຕົວເຂື່ອນເຮົາຢູ່ໃນຊ່ວງນ້ຳຫຼາກຫຼາຍນີ້ເນາະ. ອັນນີ້ສະນັ້ນກໍໄດ້ແຈ້ງການອອກໄປ ຫຼືວ່າປະຊາສຳພັນໄປແລ້ວ ບໍ່ໃຫ້ປະຊາຊົນຢູ່ລຸ່ມເຂື່ອນຂອງໄຟຟ້ານ້ຳຄານ 3 ມີຄວາມແຕກຕື່ນເນາະ. ອັນນີ້ແລ້ວເປັນການລະບາຍນ້ຳ ເພື່ອເປັນການບໍລິຫານຈັດການນ້ຳເນາະ ໃຫ້ມີປະສິດທິຜົນສູງສຸດ ກໍວ່າແມ່ນເຈົ້າ.